ສະບາຍດີ ສະບາຍດີພີ່ນ້ອງ ມາພົບກັບຊ່ອງສາວອິນກິນແຊບເຊັ່ນເກົ່າເຊັ່ນເຄີຍ. ມື້ນີ້ອິນກໍອອກມາກິນເຂົ້າເປະພີ່ນ້ອງ ເຂົ້າເປະ ຫຼືວ່າກ໋ວຍຈັບພີ່ນ້ອງ. ອັນນີ້ຄືເຂົ້າເປະເນີເດີພີ່ນ້ອງເດີ. ອິນກໍປຸງແລ້ວລຽບຮ້ອຍແລ້ວ ອິນບໍ່ໄດ້ຖ່າຍຕອນປຸງ ອິນລືມກົດຕັ້ງກ້ອງ ແລ້ວກໍອິນກໍລືມກົດ. ອິນກໍໃສ່ຊອດ ໃສ່ອັນພິກໄທເທົ່ານັ້ນແຫຼະ ອິນໃສ່ ອິນບໍ່ໄດ້ໃສ່ຫຍັງຫຼາຍ. ສ່ວນໝາກເຜັດ ອັນເຜັດຈຽວນະ ອິນກໍມີແຕ່ໃສ່. ບັດນີ້ກໍອິນກໍໄດ້ເວລາພີ່ນ້ອງ ໄດ້ເວລາຫ້າງຮ້ານເພິ່ນເອົາມາເສີບແໝ. ອິນສັ່ງຖ້ວຍໜຶ່ງ ໄປຄົນດຽວແໝ ໄປຄົນດຽວ. ມັນກໍ ອໍ ນີ້ຄືເຂົ້າເປະເນື້ອພີ່ນ້ອງ ເນື້ອກໍຍັງແດງໆຢູ່ ເນື້ອໂລະຫັ້ນນະ. ເຮົາກໍຕ້ອງເອົາຈຸ່ມນ້ຳໃຫ້ມັນອັນສຸກໆກ່ອນ. ອັນນີ້ຄືອິນກໍໃສ່ພິກໄທພີ່ນ້ອງ. ສ່ວນຜັກຫອມຜັກຫຍັງອິນກໍຊິເອົາລົງໃສ່ໃນຖ້ວຍເລີຍພີ່ນ້ອງ ຫຼືວ່າຊາມ ເອີ້ນຊາມ ຊາມມັນໃຫຍ່ເນາະ. ອັນຜັກເພິ່ນກໍໃຫ້ເປັນຜັກເສີມ ຜັກສະຫຼັດພີ່ນ້ອງ ແຕ່ອິນ ອິນມັກແບບວ່າເອົາລົງໃສ່ໃນກ໋ວຍຈັບເລີຍຫັ້ນນະ. ອິນມັກແບບວ່າລົງໃສ່ໃນຖ້ວຍໃຫ້ມັນສຸກໆໜ້ອຍໜຶ່ງຫັ້ນນະ. ແມ່ນອິນກໍໄດ້ເວລາຄົນໆໆ ພີ່ນ້ອງ. ມາເດີ ມາແຊບໆ ນີ້ເດີພີ່ນ້ອງເດີ ຮັບຮອງເລີຍວ່າແຊບ. ອັນນີ້ຄືເຂົ້າເປະນ້ຳໃສເດີພີ່ນ້ອງ ເຂົ້າເປະນ້ຳໃສ ແຕ່ວ່າເປັນເຂົ້າເປະເນື້ອ. ອັນເພິ່ນຊິມີແບບວ່ານ້ຳໃສ ແລ້ວກໍນ້ຳຕົກ ປະມານນີ້ຫັ້ນນະ. ອິນນະ ນ້ຳໃສກໍມັກ ນ້ຳຕົກກໍມັກພີ່ນ້ອງ ແຊບ. ໃສ່ພິກໄທຫອມໆເດ້. ເບິ່ງເສັ້ນພີ່ນ້ອງ ເບິ່ງເສັ້ນຂາວກໍສວຍ. ບອກເລີຍວ່າ ເຫັນໂຕນີ້ມາພາກສຽງກໍຍັງຄິດຢາກຢູ່ແໝ. ມາພາກສຽງກໍຍັງຢາກຢູ່ແນວນີ້ນະ. ບອກເລີຍວ່າຊາມບັກໃຫຍ່ນະເບິດພີ່ນ້ອງ. ອິນໃຫ້ກິນຫຼາຍໆເດ້ ກິນໄດ້ກໍບໍ່ອີ່ມພີ່ນ້ອງ. ອິນກໍເວົ້າບໍ່ຄ່ອຍເກັ່ງປານໃດ ກະເກີກະກະ ພີ່ນ້ອງເອີຍ ອົດຟັງໄປເດີ. ບັດກໍມາ ໄດ້ເວລາຮັບປະທານພີ່ນ້ອງ ບັດນີ້ ເຮັດສົດນ້ຳໂກກ ບອກເລີຍວ່າມີແຮງ ສົດເຂົ້າຄຳແລກນີ້ມີແຮງຍາວເທົ່າກະໂຕເລີຍພີ່ນ້ອງ. ເບິ່ງເສັ້ນ ເບິ່ງເສັ້ນຍາວໆເດ້ ເສັ້ນຍາວແລ້ວກໍເສັ້ນໜຽວນຸບພີ່ນ້ອງ ແຊບບອກເລີຍ. ສົດນ້ຳໂກກ ໂຊະໂກກໃສ່ ອິນມັກສົດນ້ຳເດ້ພີ່ນ້ອງ. ຄັນແບບວ່າເວລາກິນເຂົ້າກິນຫຍັງປະມານຫັ້ນນະ ຄັນບໍ່ມີນ້ຳແກງສົດນະ ຄືວ່າບໍ່ແລ້ວພີ່ນ້ອງ ຈັກເປັນຈັ່ງໃດກໍບໍ່ຮູ້ແໝ ຄືວ່າກິນເຂົ້າບໍ່ແລ້ວ. ເຮັດ ເສັ້ນກໍໜຽວນຸ້ມນັບພີ່ນ້ອງເອີຍ ມາພາກສຽງກໍຍັງຢາກຢູ່ເລີຍ. ມາພາກສຽງກໍຍັງອືດນ້ຳລາຍຕາມແລ້ວຕອນນີ້ນະ. ອິນກໍເອົາໄຂ່ກະປິພີ່ນ້ອງ ອິນຊິເອົາພິກຂຽວຫັ້ນນະ ມາກັດກະປິ ແຊບໆເດ້ ລອງກິນເບິ່ງເດີພີ່ນ້ອງເດີ. ພິກສົດໆຫັ້ນນະ ໄປຄຸຍກະປິຫັ້ນນະ ກິນກັບອັນເຂົ້າໜົມຈີນກໍໄດ້ ເຂົ້າເປະກໍໄດ້ ກ໋ວຍຕຽວກໍໄດ້ ກິນກັບໄດ້ເບິດທຸກຢ່າງພີ່ນ້ອງ. ສ່ວນກະປິນີ້ກໍຊິຕັກໃສ່ບ່ວງຕ່າງຫາກພີ່ນ້ອງ ແລ້ວກໍອັດປຸກມັນໄວ້. ສ່ວນຮ້ານເພິ່ນກໍເປີດເພງໃຫ້ຟັງຢູ່ເດ້ພີ່ນ້ອງ. ບອກເລີຍວ່າບັນຍາກາດ ໂອ້ຍ ເຂົ້າກັນອີ່ຫຼີໄດ໋ພີ່ນ້ອງເອີຍ. ມາເດີ ມາແຊບໆ ອິນເດີ ອິນກໍເອົາໝາກເຜັດຕ້ວຍກະປິໄປໜຶ່ງຄຳ. ໂອ້ຍ ຍວດທັງກະໂຕເລີຍພີ່ນ້ອງ. ມັນກໍມີໄດ້ເຜັດແຮງໄດ໋ພີ່ນ້ອງ ແບບວ່າພໍດີ ພໍດີມີແຮງຫັ້ນນະ. ສົດເຂົ້າເປະໂກກ ບອກວ່າເສັ້ນພີ່ນ້ອງ ແຊບແຮງ. ອັນນີ້ຄືຕອນລູກຊີ້ນພີ່ນ້ອງ ລູກຊີ້ນເນື້ອ. ອິນກໍຊິສັ່ງເປັນກ໋ວຍຈັບເນື້ອມື້ນີ້ ແຕ່ຝັ່ງພຸ້ນຊິເອີ້ນວ່າກ໋ວຍຈັບ ແຕ່ຝັ່ງອິນເອີ້ນເຂົ້າເປະ. ເຂົ້າເປະກະ ຄັນໂຕຕົ້ມເຂົ້າ ອິນກໍເອີ້ນເຂົ້າເປະເຂົ້າ. ມາແຊບໆ ອິນກໍກັດໝາກເຜັດອີກເນາະ. ມື້ນີ້ອິນກໍຊິກັດໝາກເຜັດໄປເບິດປະມານຫ້າໜ່ວຍນີ້ແຫຼະ ກັດໄປນຳ ເຜັດໄປນຳ ໄຫ້ໄປນຳ. ໂອ້ຍ ຊີວິດຂ້ອຍ ເຜັດແຕ່ວ່າແຊບຫັ້ນນະພີ່ນ້ອງ. ເຫັນສົດຄຳເລີກະ ບອກເລີຍວ່າ ຍວດ. ອິນກໍເປັນສິວເດີພີ່ນ້ອງ ຢູ່ດັງນະ. ສິວກໍຂຶ້ນບ່ອນໃດກໍບໍ່ຂຶ້ນພີ່ນ້ອງເອີຍ ຂຶ້ນບ່ອນດັງ. ເບິດຄຳຊິວ່າ ມາແຊບໆ ອິນເດີພີ່ນ້ອງເດີ. ອິນກໍທັງກິນແລ້ວກໍຫຼຽວຊ້າຍຫຼຽວຂວາໄດ໋ ເພາະວ່າຕອນອິນໄປກິນອາຫານ ເພິ່ນໃກ້ຊິປິດແລ້ວພີ່ນ້ອງ ບໍ່ມີໃຜເລີຍ ມີແຕ່ອິນຜູ້ດຽວ ມີແຕ່ອິນຜູ້ດຽວ. ນັ່ງໃນຫັ້ນນະ ກັບເຈົ້າຂອງຮ້ານເພິ່ນຫັ້ນແຫຼະ. ເພາະວ່າອິນໄປຕອນ 12 ໂມງທ່ຽງຫັ້ນນະ 12 ໂມງກາງເວັນຫັ້ນນະ. ເພາະວ່າຮ້ານເພິ່ນຊິເປີດແຕ່ຄາບເຊົ້າຫາຕອນທ່ຽງ ຫຼັງບ່າຍໄປແລງໄປຮ້ານເພິ່ນກໍຊິໄດ້ປິດ. ປົກກະຕິຄົນຫາຫຼາຍໆເດ້ ແຕ່ອັນນີ້ອິນໄປຕອນເພິ່ນປິດຮ້ານຫັ້ນນະ ມັນກໍເລີຍບໍ່ມີຄົນ ກໍເລີຍມີແຕ່ອິນກິນຜູ້ດຽວ. ປົກກະຕິຮ້ານເພິ່ນຫາບໍ່ມີບ່ອນຊິນັ່ງພຸ້ນເດ້ພີ່ນ້ອງ ໂຕະນະ. ຄັນອິນໄປແມ່ນນຳຫຼັງນະ ອິນໄດ້ນັ່ງນຳເພິ່ນຊີ້ນະ. ອັນນີ້ໂຕະຫຼວງດີພີ່ນ້ອງ ເຈົ້າຂອງຮ້ານເພິ່ນກໍຈົນເຈັບ ແບບວ່າເຄື່ອງເປາະເຄື່ອງປຸງອີ່ຫຍັງແລ້ວລະ. ສ່ວນອິນກໍກິນໄປກິນມາກໍຊິເບິດຮອດຖ້ວຍພີ່ນ້ອງ ຍັງໜ້ອຍດຽວ. ອັນນີ້ຄືຊາມໃຫຍ່ເລີຍເດີພີ່ນ້ອງເດີ ຊາມບັກໃຫຍ່ໄດ໋ ມັນກໍພໍກິນໄດ໋. ສ່ວນຜັກສະຫຼັດອິນກໍເບິດກະເຕາະໜຶ່ງພີ່ນ້ອງ ຜັກສະຫຼັດກໍເບິດກະເຕາະໜຶ່ງ ມີຜັກສະຫຼັດແລ້ວກໍຜັກເສີມເພິ່ນເອົາໃຫ້ນະ. ບາງເທື່ອກໍຊິມີຜັກກວາງຕຸ້ງຫັ້ນນະພີ່ນ້ອງ ຜັກກວາງຕຸ້ງ ແລ້ວກໍຜັກຂາວທອງ ແລ້ວກໍຫຍັງເກາະ ຜັກຫົວກະຫຼ່ຳຫັ້ນນະ. ແຕ່ມື້ນີ້ຜັກສະຫຼັດກັບຜັກເສີມ. ສ່ວນອິນກໍຕັກໃສ່ຕັກໃສ່ພີ່ນ້ອງ ກິນຢ່າງດຽວ. ແຊບພີ່ນ້ອງເອີຍ ແບບວ່າດົນໆກິນເທື່ອໜຶ່ງຫັ້ນນະ. ອັນນີ້ກໍອິນກໍຕື່ນສວາຍ ມື້ນີ້ນອນຕື່ນສວາຍ ຕື່ນປະມານ 10 ໂມງນີ້ແຫຼະ ຕື່ນມາແລ້ວກໍຫິວເຂົ້າ ອາບນ້ຳ ແລ້ວກໍອອກໄປກິນເຂົ້າເປະ. ພໍດີເຮົາຫິວເຂົ້າ ພໍດີແຊບໆຫັ້ນນະ. ຄລິບນີ້ກໍອິນຂອບໃຈຫຼາຍໆເດີ ທີ່ເຂົ້າມາຮັບຊົມ ໃຫ້ກຳລັງໃຈອິນຕະຫຼອດມາ ຂອບໃຈຫຼາຍໆເດີ. ຂໍໃຫ້ທຸກໆທ່ານສຸຂະພາບແຂງແຮງ. ປີໃໝ່ກໍໃກ້ເຂົ້າມາແລ້ວເນາະພີ່ນ້ອງເນາະ. ສິ່ງທີ່ບໍ່ດີກໍຂໍໃຫ້ໄປນຳປີເກົ່າເດີ ປີໃໝ່ມາກໍຂໍໃຫ້ເຈີແຕ່ສິ່ງດີໆ. ມາແລ້ວກໍກິນຕໍ່ພີ່ນ້ອງ. ອິນກໍທັງສົດນ້ຳ ທັງຄີບນ້ຳ ທັງຢາກສົດນ້ຳ ທັງຢາກກິນເສັ້ນ ຈັ່ງຊີ້ແຫຼະພີ່ນ້ອງ ບໍ່ມີຫຍັງຫຼາຍພີ່ນ້ອງເອີຍ. ເລື່ອງກິນເລື່ອງໃຫຍ່ພີ່ນ້ອງ ເລື່ອງງານເລື່ອງເລັກວ່າຊັ້ນ. ແມ່ນບໍ່ພີ່ນ້ອງ ແມ່ນບໍ່? ອິນກໍເບິດຊາມໜຶ່ງພີ່ນ້ອງເອີຍ ກິນໄປກິນມາກໍເບິດກ້ຽງອ້ອຍຊອຍ ບໍ່ເຫຼືອຈັກຢ່າງ. ຍັງສົດນ້ຳມັນຕໍ່ຢູ່ ແຊບໆ ແຕ່ວ່ານ້ຳມັນກະນົວໆຫັ້ນນະພີ່ນ້ອງ. ສຳລັບອິນ ອິນບໍ່ໄດ້ປຸງຫຍັງເລີຍ ອິນໃສ່ແຕ່ຊອດກັບພິກໄທເທົ່ານັ້ນ ນ້ຳຕານຫຍັງອິນກໍບໍ່ໄດ້ໃສ່ ເຜັດຈຽວຫຍັງອິນກໍບໍ່ໄດ້ໃສ່.